ຊິເຮັດໃຫ້ແລ້ວຫຼືວ່າຈັ່ງໄປພຸ້ນ ຫຼືວ່າແນວໃດ? ທ່ຽວໄປທ່ຽວມາບໍ່? ມື້ຮື ມື້ຮືໄປພຸ້ນ. ແມ່ນ. ເຮັດໃຫ້ມັນສຳເລັດມຸງຕົວນີ້ ມຸງແລ້ວກ່ອນ ມຸງແລ້ວ ໃສ່ຕົງແລ້ວ ແລ້ວຈັ່ງໄປພຸ້ນ ໄປພຸ້ນ ແລ່ນກັບໄປກັບມາບໍ່? ໂດຍ ສະຫຼັບປັບປ່ຽນ ສະຫຼັບປັບປ່ຽນ ເອີ ໃຫ້ມັນແລ້ວພ້ອມກັນເນາະ ໃຫ້ມັນແລ້ວບາດດຽວເນາະ. ໂອ້ ເປັນຫຍັງນັ້ນ? ຢູ່ແມ່ ໂສ້ຂາດບໍ່? ໂສ້ຫຼຸດ ໂອ້ ເຄື່ອງມັນແຮງເນາະ. ໂອ້ ຈຳມິດເລີຍບາດນີ້. ໜຶ່ງ ສອງ ສາມ ຈັບແບກ ຈັບຫິ້ວແລ້ວນະ. ເອິບ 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 ໂອ້ ບໍ່ເລິກກະນີ້ນີ້. ໂອ້ຍ ຢາຍ ເອົາລຸ້ນຈັບໃສ່ເດີເນາະ ໂສ້ນີ້ເນາະ. ໂອ້ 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 ອໍ ເປັນຕາຢ້ານດີໆເນາະ ມັນນີ້ພີ່ນ້ອງເອີຍ ແຕ່ວ່າລົດລາວແຮງເດ້. ກັບມາຮອບນີ້ຖືວ່າເພິ່ນມຸງຫຼັງຄາຮຽບຮ້ອຍເນາະ. ໄວອີ່ຫຼີພີ່ນ້ອງເອີຍ ຈວດຈາດອີ່ຫຼີ. ອໍ ໂດ ເອົາ ກ່ອນຂຶ້ນໄປພີ່ນ້ອງເອີຍເນາະ ທາງຊ່າງເພິ່ນກຳລັງມຸງຫຼັງຄາ. ໂອ້ ມາປຸບເຮັດປັບເລີຍມື້ນີ້ເນາະ. ຄືຊິແລ້ວຢູ່ໂຕເທິງ ເຫຼືອໂຕລຸ່ມນຳມື້ນີ້ເນາະ. ແມ່ນ ມາຄົບໝົດແລ້ວບໍ່? ອາໄຫຼ່ ໃສ່ຂອບໄດ້ຫຍັງຮຽບຮ້ອຍເລີຍ ອາໄຫຼ່ມາຄົບແລ້ວ ຄົບແລ້ວ ສັງກະສີນະ. ຍັງເຫຼືອຫຍັງສະບາດນີ້? ກໍຍັງພວກຝາໄມ້ເຊື້ອລາກັບອັນນ່າ ບ່າວລຸງໜວດເພິ່ນວ່າຊິເອົາພວກວົງກົງວົງກົບຫັ້ນແຫຼະ. ເອີ ມີແຕ່ສ່ວນຫຼັງຄານີ້ຮຽບຮ້ອຍແລ້ວມື້ ໄມ້ເຊື້ອລາ ແມ່ນ ຍັງຢູ່ ແມ່ນ ຍັງຂາດ ຍັງຊິບໍ່ພໍເດີພີ່ນ້ອງເດີ ເນາະ. ຂາດຫຼາຍບໍ່? ສະບາຍດີຄັບ ບໍ່ເບິດນັ້ນແຫຼະ. ຮະ? ໄມ້ເຊື້ອລາ ເອົ້າ ໄມ້ເຊື້ອລານີ້ຍັງບໍ່ໄດ້ມີງົບບໍ່? ເພາະວ່າໄລ່ຕອນນັ້ນໄລ່ໄວ້ຢູ່ ແຕ່ວ່າບັດພໍຊິໄປຊື້ໄມ້ອີກ ໄມ້ບໍ່ພໍ. ເອີ ໄມ້ໜ້າ 5 ຄູນ 10 10 ໂຕ ໄມ້ 55 ອີກນະ. ຍັງພໍເງິນນຳບໍ່ຈັນ ຕອນນີ້ຍັງ 29 ລ້ານໜຶ່ງ 29 ລ້ານ ຄ່ານັ້ນຄ່ານີ້ອອກແລ້ວ ຄ່າຊ່າງຫັກແລ້ວ. ແມ່ນ ເພາະວ່າຈັ່ງໃດກໍຕ້ອງຫັກຄ່າຊ່າງໄວ້ແຫຼະ ຫຼັກໆເນາະ. ແມ່ນ ຫຼັກໆຕ້ອງຫັກຄ່າຊ່າງຢູ່ແລ້ວພີ່ນ້ອງເອີຍ. ໂດຍ ເອີ ຢ່າງອື່ນຍັງ ຂາດນີ້ຄິດວ່າປະມານອີກຈັກລ້ານ? ກໍໄມ້ຜາຫັ້ນແຫຼະ ໂຕໄມ້ຜາໂດຍຕົງເລີຍ. ແມ່ນ ໄມ້ຜາເຊື້ອລາແຫຼະ. ເພາະວ່າປະມານ 100 ກວ່າເນາະ. ເຮືອນນ້ອງປັອບກໍ 150 ເນາະ. ແມ່ນໆ 150 ເຫຼືອຈັກແຜ່ນກໍເຫຼືອຕັບໜຶ່ງບໍ່ ນ້ອງປັອບນະ? ໜ້າຈະເຫຼືອຕັບໜຶ່ງນະ. ຈັ່ງຊັ້ນກໍຊິລົດລົງໜ້ອຍໜຶ່ງ ລົດລົງກໍໄດ້ນີ້ ປະມານ 140 ເນາະ. ປະມານ 140 ແຜ່ນ 140 ກໍໄດ້. ໄດ້ອ້ອມໝົດບໍ່? ອ້ອມໝົດເລີຍຄືກັນບໍ່? ບໍ່ ມັນມີແຕ່ຈົ່ງຕົວນີ້ໄວ້ ແຕ່ກໍຊ່ຳອ້ອມຄືເກົ່າຫັ້ນແຫຼະ. ແຕ່ວ່າຊິປະຢັດກວ່າເຮືອນນ້ອງປັອບໜ້ອຍໜຶ່ງ ປະຢັດກວ່າໜ້ອຍໜຶ່ງ ເພາະວ່າເຮືອນນ້ອງປັອບນີ້ຊິອ້ອມໝົດເລີຍ ແລ້ວກໍທາງໃນກໍຊິອັດໝົດເລີຍເນາະ. ມັນກໍທາງນີ້ຊິເຮັດຄືຄ້າຍໆເຮືອນນ້ອງບຸດສະຫວາຍນະ. ເອີ ແຕ່ວ່າ ຫ້ອງໜຶ່ງເນາະ ປະຢັດກວ່າເຮືອນນ້ອງປັອບຢູ່. ແມ່ນໆ ໜ້າຊິປະມານ 130 ກໍໜ້າຊິພໍ. ໂດຍໆ ແຕ່ວ່າງົບຕອນນີ້ໃກ້ຊິເບິດແລ້ວເນາະ. ເບິດແລ້ວ. ໂອ້ ເຫຼືອ 29 ລ້ານ. ແມ່ນ ແຕ່ວ່າ ຄ່າຊ່າງອອກກໍຍັງເຫຼືອ 4 ລ້ານ. ເອົາ 4 ລ້ານນີ້ກໍຊິໄປຊື້ໄມ້ນີ້ເພີ່ມມັນ ເອົາ ເວົ້າງ່າຍ 29 ລ້ານນີ້ ອັນຢູ່ໃນງົບຊ່າງພ້ອມນີ້ເນາະ. ແມ່ນ ແລ້ວບັດນີ້ຫັກຄ່າຊ່າງເຫຼືອ 4 ລ້ານ. ໂດຍ ເອີ 4 ລ້ານໜຶ່ງດຽວນີ້ນະ. ເວົ້າງ່າຍໂຕໄມ້ຊະລາໄດ້ຂາດເນາະ. ແມ່ນ ຫຼັກໆກໍຄືໄມ້ຂາ ເພາະວ່າທາງລຸງໜວດກໍຊິເປັນວົງກົບເນາະ. ແມ່ນ ວົງກົບ. ອໍ ໂດຍໆ ໄດ້ເດີ ລຸ້ນເບິ່ງຂ້າງໃນກ່ອນ. ໂດຍ ເພາະວ່າມັນແພງ. ເອົາ ເພິ່ນມາແຕ່ໄຮ່ແຕ່ສວນບໍ່ນີ້ເນາະ? ມາແຕ່ຮັບຈ້າງບໍ່? ມາແຕ່ສວນ ມາແຕ່ສວນຈີນ. ອໍ ຫຼັ່ງມາຢູ່ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເນາະ ມາເບິ່ງເພິ່ນມາແຕ່ຮັບຈ້າງຈີນອັນນີ້ເດ້ພີ່ນ້ອງເອີຍ. ຫຼັ່ງໄຫຼມາຢູ່ພີ່ນ້ອງເອີຍເນາະ. ໂອ້ ຮຶບ ອຶບ ໂອ້ ຊິງອີ່ຫຼີຜູ້ສາວຄົນນີ້. ອໍ ມາແຕ່ຮັບຈ້າງຈີນພຸ້ນນະ. ໂອ້ໂຫ ເບຣກມັນ. ເອົາ ກະນີ້ແຫຼະພີ່ນ້ອງເນາະ ງົບປະມານຍັງຂາດຫຼາຍຢູ່ເນາະ ເພາະວ່າຍັງຫຼາຍສິ່ງຫຼາຍຢ່າງ. ຮະ ໄປທຳງານຈີນບໍ່? ຄືບໍ່ເຮັດຢູ່ລາວ? ໄປຮັບຈ້າງຄົນຈີນເນາະ ເພິ່ນເລີຍວ່າເຮັດວຽກຈີນເນາະ. ຫຼັ່ງໄຫຼລົງມາຢູ່ພຸ້ນ. ໄປຖາງຫຍ້າບໍ່? ຖາງຫຍ້າ. ເພິ່ນໃຫ້ມື້ເທົ່າໃດ? ມື້ລະ 150,000. ພຸ້ນທາງນີ້ໄດ້ປວກເມືອນຳເນາະ. ເກັ່ງເດ້ພີ່ນ້ອງເອີຍ ຂັບລົດຕາມພູຄົງພູເຂົາໄດ໋ ເພິ່ນກະ ຍ່າຜູ້ຍິງກະໄດ້ເນາະ. ໂອ້ຍເນາະ ເອົາຂຶ້ນເບິ່ງທາງຊ່າງເພິ່ນມຸງຫຼັງຄົງຫຼັງຄາກ່ອນພີ່ນ້ອງເອີຍເນາະ. ທາງນ້ອງໄຊເຮົາເນາະ ກະມາຈັກເທື່ອແລ້ວ? ເທື່ອໜຶ່ງນີ້ແຫຼະ. ເທື່ອໜຶ່ງແລ້ວບໍ່? ໃສເຈົ້າພໍ່ເຈົ້າບາດນີ້? ພໍ່ຢູ່ເຮືອນ. ບໍ່ ລາວບໍ່ໄດ້ມາບໍ່? ບໍ່. ໂອ້ ມາແລ້ວ. ຄລິບເຮົາ ເຮົາຖ່າຍເອງ. ບໍ່? ໂດຍ. ຂອງໃຜຂອງມັນດຽວນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ກະມື້ເຊົ້ານີ້ໄປກິນເຂົ້າຈະລຽກມື້ເຊົ້າເນາະ. ບໍ່ແມ່ນ. ເຂົ້າຫຍັງຈ້ະ? ເຈົ້າຊົງຫາວ່າວານນີ້ເຈົ້າເວົ້າເຂົ້າ ກິນເຂົ້າງະ. ເຂົ້າງະບໍ່? ກິນເຂົ້າຈະລຽກ ວ່າແຕ່ໃສ. ເຂົ້າງະບໍ່? ໂດຍ. ເຂົ້າງະ ເຂົ້າຈະລຽກ. ເຂົ້າງະເນາະ. ກິນງະ ກິນງະ. ເຂົ້າມັນງະອອກເນາະ ຊ່ວງນີ້ເນາະ. ແມ່ນ. ເຂົ້າເພິ່ນງະແລ້ວເດ້ ເຮົາເອີ້ນວ່າກິນງະ. ມັນອອກ ເຂົ້າອອກເນາະ ເພິ່ນເອີ້ນເຂົ້າງະ. ກິນເຂົ້າງະ ງະ. ເອົາໆ ເຂົ້າເດີ ບໍ່ແມ່ນຫຍັງໃດ. ກິນເຂົ້າເນາະ. ປະເພນີຢູ່ບ້ານນີ້ເພິ່ນບໍ່ໄດ້ກິນບໍ່ ຊາວບ້ານ? ກິນຄືກັນ. ກິນຄືກັນບໍ່? ແຕ່ທັນໄດ້ຮອດເດືອນເພິ່ນບໍ່? ໂດຍ ຍັງບໍ່ທັນຮອດເວລາ. ຮອດເວລາເພິ່ນ. ເວລາໃຜເວລາລາວ. ຮ້ອນ. ໂດຍ ໂດຍ. ໄປລະບ່າວ ຂຶ້ນເບິ່ງອັນເພິ່ນມຸງຫຼັງຄາກ່ອນ. ໄປ ສະບາຍດີລະ. ເນາະ ຂຶ້ນເບິ່ງທາງນີ້ກ່ອນພີ່ນ້ອງເອີຍ. ໂອ້ໂຫ ອັນອັດສອງອັດສາມເລີຍພີ່ນ້ອງເອີຍ. ເພິ່ນມາແຕ່ອັນຮັບຈ້າງຈີນນີ້ເນາະ. ຂີ້ຕົມ ຜະລຶກອີ່ຫຼີເດ້. ອຶບ ປາໂດ ບໍ່ໄດ້ຂີ່ແຕ່ຄົນນີ້ ມີທັງຟືນພ້ອມ. ວັບ ອຶບ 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 ປາໂດ ເອົາໄງ ອັນນີ້ຕ້ອງແຂງແຮງຢູ່ເດ້ ຂັບລົດຢູ່ນີ້ ຈົນບໍ່ໄດ້ ໄປບໍ່ລອດໄດ້ນີ້ນະເນາະ. ຍັງດີແຕ່ວ່າເພິ່ນຖົມ. ຮຶບ ຂຶ້ນມາເບິ່ງພີ້ກ່ອນ. ຄວັນກຸ້ມໆໄປທາງນີ້. ໂດ ໂອ້ຍ ບາດນີ້ໃຊ້ມາເບິ່ງດູຫັ້ນ. ມັນຍັງນະ ຫົວໝໍກະຕອນຢູ່ເນາະ. ສະບາຍດີ ສະບາຍດີ ບ່າວເຜິ້ງ ສະບາຍດີ. ເນາະ ໃຫ້ຂ້ອຍໄປເບິ່ງຊ່າງກ່ອນເດີ. ດຽວເບິ່ງທາງນີ້ກ່ອນພີ່ນ້ອງເອີຍ ກຳລັງມຸງຫຼັງຄາເນາະ. ໂອ້ໂດ ຈວດຈາດ ໄວດີນີ້. ໂອ້ ເບິ່ງໆໆ ຂຶ້ນນີ້ກ່ອນເນາະ. ພີ່ນ້ອງຊິໄດ້ເຫັນສີງາມໆນຳເນາະ. ຮຶບ ໂອ້ ໂອ້ ພີ່ນ້ອງເອີຍ ນີ້ ຮຶບ ເອົາ ຮຶບ ໂດ ເນາະ. ສະບາຍເນາະ ຕູ້ເນາະ. ໂອ້ ສະບາຍດີຕູ້ ສະບາຍດີ. ໂດຍ ໂດຍ ສະບາຍດີ. ແລ້ວບໍ່ມື້ນີ້? ແລ້ວ ແລ້ວຕົວນີ້ ຕົວນັ້ນຍັງບໍ່ທັນໃຊ້. ຮະ? ມື້ອື່ນເຊົ້າແລ້ວ ແລ້ວ. ມື້ອື່ນເຊົ້າບໍ່? ໂດຍ. ແລ້ວດອກ. ມື້ນີ້ບໍ່ ໄດ້ແລ້ວອີກຄັ້ງນີ້. ມື້ນີ້ບໍ່ແລ້ວຕົວນີ້ເນາະ. ໂດຍ ບໍ່ແລ້ວ. ຍັງແອ້ມກ່ອນເດ້. ຮະ? ແອ້ມກ່ອນ. ຕ້ອງແອ້ມຂະໜາດໃສ່ນັ້ນກ່ອນ. ໂດຍ ແອ້ມກ່ອນແລ້ວຈັ່ງມຸງ. ແອ້ມບໍ່ໄດ້. ໂດຍ ຈັກແຜ່ນນີ້? ແປດ. ແປດແຜ່ນ. ໂດຍ. ແຜ່ນ ກໍໄດ້ເຈັດເນາະ. ໂດຍ ໄດ້ເຈັດແຜ່ນ ອີກໜຶ່ງເນາະ. ຢ້ຽມເນາະ. ບໍ່ມີຮົ່ວເນາະ. ຢູ່ເທິງສອງ ຢູ່ລຸ່ມໜຶ່ງເນາະ. ໄວ ໄວຢູ່ລະ. ອັນນີ້ນີ້ພີ່ນ້ອງເອີຍ ມຸງຫຼັງຄານີ້ ເພາະວ່າມັນເປັນຊົ່ວດຽວ ຊົ່ວດຽວເນາະ ມັນບໍ່ດົນດອກ ໄວກວ່າເຮັດໂຕອື່ນຢູ່. ໂອ້ ເກີບ ບໍ່ໄດ້ໃສ່ເກີບໄດ້ຢ່າງເນາະ ຢ້ານມື່ນເດ້ເນາະ. ບໍ່ໄດ້ ບໍ່ໄດ້ຄັບ. ເຢີ ບໍ່ໄດ້ຕອກອັນນັ້ນປານໃດເນາະ ແບບວ່າຈ້ຳໆໆ ພໍດີອັນນັ້ນ. ໂຕອ່ອນ ອ່ອນອີ່ຫຼີເນາະ ໄຄແນ່ນີ້ ເນາະ. ບໍ່ໄດ້ໂຕອ່ອນ ໄມ້ອ່ອນ ໂອ້ 2 ບາດ ໝົດລະ. ຊິເຮັດໃຫ້ແລ້ວຫຼືວ່າຈັ່ງໄປພຸ້ນ ຫຼືວ່າແນວໃດ? ທ່ຽວໄປທ່ຽວມາບໍ່? ມື້ຮື ມື້ຮືລະໄປພຸ້ນ. ແມ່ນ ເຮັດໃຫ້ມັນສຳເລັດ ມຸງຕົວນີ້ ມຸງແລ້ວກ່ອນ ມຸງແລ້ວ ໃສ່ຕົງແລ້ວ ແລ້ວຈັ່ງໄປພຸ້ນ ໄປພຸ້ນ ແລ່ນກັບໄປກັບມາບໍ່? ໂດຍ ສະຫຼັບປັບປ່ຽນ ສະຫຼັບປັບປ່ຽນ. ເອີ ໃຫ້ມັນແລ້ວພ້ອມກັນເນາະ ໃຫ້ມັນແລ້ວບາດດຽວເນາະ. ທາງນັ້ນກໍຢາກເບິ່ງ ທາງນີ້ກໍຢາກເບິ່ງ. ແລ້ວເນາະ ທາງນີ້ກໍຢາກແລ້ວ. ໂອ້ ນີ້ ມາເບິ່ງເພິ່ນຕອກນີ້ນະນີ້ ເບິ່ງລາຍລະອຽດເດ້ ຢ້ານມັນຮົ່ວ. ເອີ ມາຄຸມງານຢູ່ເທິງໄດ້ນີ້ນະ. ເອີ ຢ້ານວ່າເພິ່ນຕອກມັນຮົ່ວເດ້. ແຜ່ນນີ້ກໍເອົາຂຶ້ນເລີຍເດ້ນີ້ເນາະ ໃຫ້ແລ້ວສຳເລັດມື້ນີ້ເລີຍເທິງນີ້. ຫຼັງຈາກ ຈະເປັນລົມກ່ອນບໍ່? ເອີ ໃຫ້ເປັນລົມອີ່ຫຍັງກ່ອນ ແລ້ວຈັ່ງເອົາຂຶ້ນມາເນາະ. ສີນ້ຳຕານພີ່ນ້ອງເອີຍເນາະ. ຕົວນັ້ນຄືຍາວກວ່າໝູ່ບໍ່? ວ່າສັງສີຕົວນັ້ນຄືຍາວກວ່າໝູ່. ນັ້ນແຫຼະ. ເອົ້າ ມັນລື່ນ ຫວຽດ ຫວຽດ ລື່ນເລີຍ ຫວຽດຕັດລື່ນ. ແມ່ນ ຕ້ອງມີ ບໍ່ ແຕ່ລະເທື່ອຕ້ອງມີ ເອົ້າ ສີ່ເສັ້ນພຸ້ນມັນເກີດ. ເອີ ເຮົາຕ້ອງໄດ້ຕັດເດ້ນີ້ເນາະ. ໜ້ອຍໜຶ່ງມັນ ລາວບໍ່ຕັດເລີຍ ໄປເລີຍ. ໂດຍ ເອີ ບາງທີກໍຮອດ 10 ເຊັນ. ເອີ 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 ເອົາ ມັນລື່ນໜ້ອຍໜຶ່ງ. ສວຍງາມພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າມຸງເນາະ ນີ້ ຄັບ ຍັງເຫຼືອອັນໜຶ່ງ ແຕ່ວ່າເພິ່ນນີ້ຊິຊ້າແດ່ຈັກໜ່ອຍເນາະ. ໂອ້ ຍັງດີເນາະ ສາຍໄຟມັນຫ່າງຫຼາຍຢູ່ເນາະ. ໂດຍ ສາຍໄຟຫ່າງສູງຢູ່ນີ້. ຂຶ້ນມາສູງພີ່ນ້ອງເອີຍ. ອັນນີ້ຄືຢູ່ມຸມສູງເນາະ. ຖືວ່າໄວຢູ່ມື້ນີ້. ເຊົ້ານີ້ເພິ່ນຍັງເຮັດອັນນັ້ນຢູ່ ແຕ່ວ່າມາມື້ນີ້ກໍໄດ້ມຸງລະເນາະ. ຄັບ ໄມ້ປຽກແດ່ໄດ໋ພີ່ນ້ອງເອີຍ. ມຸງຍາມນີ້ນີ້ ຄັນມັນຄືມັນເດ້ງຄືນນີ້ກະອັນນັ້ນແດ່ ເພາະວ່າມັນໄມ້ປຽກເດ້ເນາະ. ໄປຊະ ດຽວລົງກ່ອນບາດນີ້ ເພິ່ນຊິເອົາແຜ່ນທີສອງຂຶ້ນລະ ເພາະວ່າຕ້ອງຕັດຕ້ອງກຽນນີ້ກ່ອນເນາະ. ຊັ້ນ ພໍດີແລ້ວ ພໍດີເນາະ ແລ້ວນີ້ກໍແມ່ນຈົບມື້ນີ້ ເກັບອຸປະກອນພັກແລ້ວວະເນາະ. ໂອ້ ມາ ມີແຕ່ມາພີ້ກ່ອນບາດນີ້ພີ່ນ້ອງເອີຍເນາະ. ຮຶບ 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 ມາພີ້ບາດນີ້. ອັນນີ້ລື່ນແດ່ໜ້ອຍໜຶ່ງເນາະ ເພິ່ນຕັດລື່ນ ເຮົາຕ້ອງໄດ້ຕັດໂຕນີ້ເນາະ. ວາຫວຽດເພິ່ນຕັດມາດື່ນສັງກະສີ ມື້ອື່ນດຽວຊິເຮັດໂຕນີ້ເນາະ ເຮັດໂຕນີ້ມື້ອື່ນພີ່ນ້ອງເອີຍ. ເດີ ໂອ້ ທາງນັ້ນເຕີມພະລັງ ນ້ຳຫຍັງຫັ້ນ? ຄືຊິແປກໆຢູ່ດອກເນາະ. ເອົາ ລົງກ່ອນພີ່ນ້ອງເອີຍເນາະ ມີແຕ່ວ່ານີ້ເດີພີ່ນ້ອງເອີຍ ງົບຍັງຂາດຫຼາຍເນາະ ງົບອັນວ່າສ້າງເຮືອນນ້ອງລັງນີ້ ທາງອາຈານວ່າໄມ້ສາລາເນາະ ຍັງຂາດ ເພາະວ່າງົບຕອນນີ້ຍັງເຫຼືອ 4 ລ້ານ ສະເພາະນຳອາຈານເນາະ ເພາະວ່າສັ່ງຫຼັງຄາມາໄດ້ມື້ ມັນຂາດຫຼາຍຢູ່ພີ່ນ້ອງເອີຍເນາະ. ເພາະວ່າເຮົາຕ້ອງໄດ້ສັ່ງໄມ້ມາເພີ່ມອີກ ໄມ້ບໍ່ພໍເນາະ ໄມ້ກໍບໍ່ພໍ. ເອົ້າ ງົວກໍມາແລ້ວ ລອງຕົງເຕັງມາແລ້ວບາດນີ້. ທາງແມ່ລາວມາແຕ່ລ້ຽງງົວເນາະ ທາງອ້າຍກະຖືວ່າໄປເຮັດວຽກເນາະ. ງົວນີ້ເປັນແມ່ ບາດນີ້ເປັນຄົນລ້ຽງເນາະ. ໂອ້ ໄປລົງກ່ອນບາດ. ຫຼັງຈາກມຸງແລ້ວກະ ໂອ້ ຄັກເລີຍເນາະ ມັນກະຝົນຕົກກະບໍ່ຢ້ານບາດນີ້ເນາະ. ໂອ້ ຄັກແລ້ວພີ່ນ້ອງເອີຍ. ປະຕູໜ້າຕ່າງເນາະ ປະຕູໜ້າຕ່າງ ໜຶ່ງ ສອງ ນີ້ອ້ອມ ບໍ່ຮູ້ວ່າອ້ອມແບບນີ້ບໍ່ ມານີ້ບໍ່ ຫຼືວ່າຈັ່ງໃດ? ອາດຈະຄືເຮືອນບຸດສະບາຕາກົມເນາະ ປະມານນີ້ເນາະ ຫຼືວ່າຈັ່ງໃດ? ທາງອາຈານວ່າອ້ອມປະມານນີ້ແຫຼະ. ອາດຈະບໍ່ໄດ້ອ້ອມຫຼາຍ. ໄດ້ຫຍັງມາແຕ່ລ້ຽງງົວນັ້ນ? ໄດ້ຫຍັງ? ບໍ່ມີຫຍັງບໍ່? ຢ້ານວ່າໄດ້ໜໍ່ໄມ້ໜໍ່ມັນເນາະ. ເອົາ ລ້ຽງງົວລາວກໍໄດ້ເນາະ. ໄມ້ໂຕນີ້ແຫຼະເນາະ ອັນມັນບໍ່ພໍ ຍັງຫຼາຍຢູ່ ເພິ່ນວ່າຕ້ອງສັ່ງມາເພີ່ມ. ສັ່ງໄມ້ເທື່ອໜຶ່ງກະບໍ່ຕ້ອງເທົ່າໃດລ້ານເດ້ພີ່ນ້ອງເອີຍເນາະ. ເອົາ ແຜ່ນນີ້ສົງໄສເອົາໄວ້ກ່ອນບໍ່ ຫຼືວ່າຈັ່ງໃດ? ຄືຢືນນີ້ກ່ອນ ເອົາໄວ້ບໍ່ບາດນີ້? ບໍ່ໄດ້ມຸງບໍ່ມື້ນີ້? ບໍ່ທັນບໍ່? ບໍ່ມີແນວຕັດ ບໍ່ມີແນວຕັດ. ເອົ້າ ມັນເປັນຫຍັງ? ອັນຕັດບໍ່ໄດ້ເອົາມາບໍ່? ບໍ່ໄດ້ເອົາມາ. ມັນແນວຫັ້ນມັນນ້ອຍ ໆ ບໍ່ ມັນເລີຍບໍ່ໄດ້ຊ້ຳ ມື້ນີ້ລົງມາຊ້ຳ. ໂດຍ ມັນຊິລະ ມັນຕັດສາກ ມັນຕ້ອງໄດ້ຕັດສາກລະອຽດ. ໂດຍ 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 ເນາະ ເອົາ ເອົາເນາະ ກະນີ້ແຫຼະ ມາຫາທາງນ້ອງລັງກ່ອນບາດນີ້. ຫຍັງເດ້ບາດນີ້ ທາງບໍ່ຈັນເນາະ ກຳລັງຫຍັງກັນບາດນີ້ ຊິແສດງວ່າໄດ້ເປັກເຕັມແລ້ວນີ້. ພໍ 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 ໄປກ່ອນລາວວ່າ ຖືວ່າໄດ້ຫຼາຍເປັກແລ້ວເບິ່ງນີ້ເນາະ. ພໍ່ໃຫຍ່ຫົວງອກພີ່ນ້ອງເນາະ ເອີ້ນລາວອ້າຍຫົວງອກ ເພາະວ່າຜົມຂາວເດ້ເນາະ ທາງບໍ່ຈັນຕັ້ງສາຍາໃຫ້. ລາວມີແຕ່ແມ່ຍ່າເຮັດ ໂອ້ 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 ເປັນວິນ ໂອ້ ເປັນວິນບໍ່? ບໍ່ໄດ້ຫຍອກ ເຈົ້າພຸ້ນລະ ໂອ້ ເລກແມງມຸມບໍ່? ນີ້ເດ້ນີ້ ເຈົ້ານັ່ງທັບນີ້ ໂອ້ ນີ້ບໍ່? ເລກຫຍັງ? ນັ້ນ ແລ້ວກໍ 209 ດອກຈັນ 33 ສີ່ຫຼ່ຽມ. ມັນຄືຫຍັງນີ້? ແຖວອອກນີ້ຄືຫຍັງ? ສະໝັກນິດຊິບໍ່? ໂອ້ ເອົາເນາະ ໂອ້ຍ ຢ່າລືມ ໂດຍ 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 ບໍ່ໄດ້ລືມ ຮູ້ຢູ່ແລ້ວຫວາ ເບິດແລ້ວບໍ່ບັດເຕີມເງິນນະ? ຍັງ ຍັງຢູ່ ແບ່ງລະບ່າວດີກວ່າ ບໍ່ອີ່ຫຼີ ແຕ່ຂ້ອຍໄປເອົາແລ້ວກະບໍ່ເອົາອີກ ບໍ່ຢາແລ້ວ ກໍດີບໍ່ວ່າຊັ້ນ ໃຜເປັນຄົນເລືອກສີອັນຫຼັງຄານີ້? ຂ້ອຍ ເລືອກສີນີ້ບໍ່? ມັກສີໄຂ່ມຸກ ບໍ່ແມ່ນ ບໍ່ແມ່ນເນາະ ສີຫຍັງ? ສີມົງກຸດບໍ່? ມີບໍ່? ສີເປືອກມົງກຸດບໍ່? ສີເປືອກມົງກຸດບໍ່? ເນາະ ສີເຫຼເນາະ ເຫຼຫຸຍເນາະ ສີຊັອກໂກແລັດ ເຫຼຫຸຍນະເນາະ ໄດ້ແລ້ວ ເວົ້າວ່າສີຊັອກໂກແລັດ ເຈົ້າວ່າສີຫຍັງຊະ? ຂ້ອຍ ກໍປະມານນັ້ນແຫຼະ. ປະມານນັ້ນ. ແລ້ວອັນນີ້ເດ້ ເອົາສີນີ້ເລີຍບໍ່ ໂຕນີ້ກະ? ບໍ່. ເອົາສີໃດ? ສະບາຍດີເດີ. ສີໃໝ່. ໂດຍ ໂດຍ ເອົາສີໃໝ່. ສີຢູ່ໃນຫ້ອງນ້ຳນີ້ເດ້. ບໍ່ ບໍ່ແມ່ນສີນີ້ບໍ່ ໄມ້ສະຫຼະ? ບໍ່ເອົາສີ ແຕກຕ່າງ. ບໍ່ໄດ້ເອົາສີຟ້າບໍ່? ສີຫຍັງ? ສີຟ້າ. ໂອ້ຍ ຍາກເດ້. ນີ້ໆໆ ເອົາສີຊິວນີ້ ສີຊິວ. ບໍ່. ເອົາສີຊົມພູບໍ່? ມັນຊັດເຈນໂພດ. ເອົາບໍ່ສີຊົມພູ? ຊົມພູບໍ່ມີ. ນີ້ ບ້ານເຮົາເພິ່ນເອີ້ນສີຊິວເດ້ເນາະ. ນີ້ຂ້ອຍກໍຢາກໄດ້ສີອັນນີ້ ສີແບບນີ້ເລີຍ. ນີ້ ສີຊິວເດ້ນີ້ນະ. ສີຊິວບໍ່ແມ່ນ ສີຊິວບໍ່? ສີຟ້າບໍ່ໂຕນີ້? ເພິ່ນເອີ້ນສີຟ້າເດ້ໂຕນີ້ເນາະ. ສີຟ້າເພິ່ນເອີ້ນສີຊິວເນາະ. ບໍ່ແມ່ນ ນີ້ສີຊິວ. ອັນນີ້ບໍ່ສີຊິວນະ? ສີຟ້າ. ຕັດດູຂ້າງໜ້າເນາະ. ເລືອກອຽງກັບມືເລີຍໂຕນີ້ເນາະ. ສີມັນນີ້ໄວເນາະ. ໃກ້ຊິໄດ້ຢູ່ແລ້ວນີ້ ບໍ່ເກີນອາທິດຊິມານີ້ກໍໄດ້ຢູ່ແລ້ວນີ້. ໃຫ້ຈະວ່າເມຍແຮ່ງຕື່ນເຕັ້ນເດ້. ມັນຕື່ນເຕັ້ນບໍ່? ແຕ່ວ່າບໍ່ມີແນວແອ້ມເດ້ ບ່າວຈັນລາວວ່າເບິດງົບແລ້ວ. ເປັນແນວໃດຫຼັງຈາກທີ່ບ່າວຈັນລາວມາບອກຄວາມທີ່ວ່າເຈົ້າກຸ້ມອົກກຸ້ມໃຈຢູ່? ເຊົາກຸ້ມໃຈແລ້ວບໍ່ບັດນີ້? ເຊົາແລ້ວ. ເຊົາແລ້ວ. ເຊົາແລ້ວເນາະ. ບໍ່ເປັນຫຍັງ ເພາະວ່າ ໂດຍ ໂດຍ ໂອ້ ຄວັນພີ່ນ້ອງເອີຍເນາະ. ເອີຍ ບໍ່ໄຫວແລ້ວ. ໂອ້ ຄວັນ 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 ຄວັນ. ໂອ້ຍ ເອົາ ເບິ່ງຫັກຫົວສີໄຄ ອັນວ່າ ໃສ່ຕົ້ມໝີ່ກ່ອນ ໃສ່ຕົ້ມໝີ່ກ່ອນເນາະ. ໂອ້ຍ ໃສ່ຕົ້ມໝີ່ແຊບຄືຫຍັງ ຫົວສີໄຄນີ້. ຕົ້ມໝີ່ກ່ອນມາແລງນີ້. ຕົ້ມໝີ່ຮ້ອນໆ ພີ່ນ້ອງເອີຍເນາະ. ຝົນຄຶ້ມຟ້າຄຶ້ມຝົນມາເດ້. ເອົາໄປໃສ່ຕົ້ມໝີ່. ເອົາໄປໃສ່ຕົ້ມໝີ່. ບໍ່ແຊບ. ແຊບເດ້. ເຮົາຢ້ານເຮົາເວົ້າວ່າ ເຮົາເວົ້າວ່າ ເວົ້າອັນນັ້ນແຫຼະ ເວົ້າວ່າ ໃຜເວົ້າ? ເຈົ້າວ່າບໍ່ແຊບບໍ່? ເພາະວ່າໃສ່ຢ້ານເຄີຍກິນ. ໄປໆ ຊັ້ນເນາະ. ໄປ ບ່າວໄປກ່ອນເດີ. ສະບາຍດີເນາະ. ສະບາຍດີເດີທາງນັ້ນເດີ. ສະບາຍດີ. ເອີຍ ບໍ່ໄດ້ ບໍ່ ໃສ່ຕົ້ມໝີ່ຊື່. ຕົ້ມໝີ່ສ່ຳນັ້ນກໍຍັງຫຼາຍຢູ່. ໃສ່ຕົ້ມໝີ່ເນາະ. ບໍ່ໄດ້ຫຍັງເນາະມື້ນີ້ເນາະ. ຈັກບໍ່ໄດ້. ເອີ ອັດ ບໍ່ໄດ້ກໍຕັດສົ້ນມັນໃຫ້ແດ່ຊະ. ເອີຍ ຢ້ຽມເນາະ. ເອີຍ ຢ້ຽມເນາະ. ອ້າວ ຂາກໍຍັງຢູ່. ເອີ ເນາະ. ມີໃສ່ຕົ້ມມາມ່າ ແຊບຄືຫຍັງ. ເອົາເນາະ. ອັນນີ້ນະເພິ່ນຢຽບຖິ້ມໄປຊື່ໄດ໋ນີ້ນະ ມັນຫຼາຍໂພດ. ນີ້ ແຖວນີ້ເບິດລະ ຖິ້ມໄປຊື່ໆ ມັນບໍ່ໄດ້ກິນແລ້ວຫວາ ມັນຫຼາຍໂພດ ບໍ່ໄດ້ເຮັດຫຍັງເນາະ. ເອີ ເອົາຊະ ພີ່ນ້ອງເອີຍເນາະ ມີແຕ່ວ່າຕິດຕາມຮັບຊົມເບິ່ງນຳກັນ ທາງງົບປະມານຍັງບໍ່ພຽງພໍພີ່ນ້ອງເອີຍ ກະມີທາງໃດມາກະຊ່ອຍໆກັນເນາະ ແຕ່ວ່າທາງນີ້ບໍ່ມີເດີພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ໄປແລ້ວ ສະບາຍດີ ໄປໆ ບາຍບາຍ.